ວຽກງານສຶກສານີ້ກໍຖືວ່າ ຄືທ່ານປະທານກໍໄດ້ເຈາະຈີ້ມໄປແລ້ວ ກີ້ນີ້ເຫັນວ່າມີບັນຫາຫຍຸ້ງຍາກຫຼາຍແທ້ເນາະ ກ່ຽວກັບການສຶກສາ ໜ້າເປັນຫ່ວງ. ເຫັນວ່າທີໜຶ່ງນີ້ກໍລູກຫຼານບໍ່ໄປໂຮງຮຽນນີ້ ບໍ່ແມ່ນປະລະໄດ໋ນີ້ນະເນາະ. ໃນສົກປີຜ່ານມານີ້ ເຫັນວ່າລູກຫຼານນີ້ບໍ່ເຂົ້າໂຮງຮຽນນີ້ກໍຫຼາຍເນາະ ແລະ ປະລະນີ້ກໍຫຼາຍ. ເພາະສະນັ້ນ ເຮົາຊິແກ້ແນວໃດກ່ຽວກັບບັນຫານີ້? ຈັ່ງຊັ້ນ ຂ້າພະເຈົ້າຢາກສະເໜີວ່າເນາະ ຜ່ານການສຳມະນາຢູ່ວັງວຽງເນາະ ສຳມະນາວິທະຍາສາດກໍໄດ້ຍົກກັນຂຶ້ນວ່າ ຖ້າພວກເຮົາຢາກໃຫ້ນັກຮຽນນີ້ໄປໂຮງຮຽນ ແລ້ວກໍຢາກໃຫ້ເຂົາເຈົ້າຮຽນໃຫ້ມັນຈົບ ເຮົາຕ້ອງໄດ້ມີການປະສານສົມທົບກັນລະຫວ່າງກະຊວງສຶກສາທິການ ແລະ ກິລາ, ກະຊວງແຮງງານ ສະຫວັດດີການສັງຄົມ, ກະຊວງພາຍໃນເນາະ. ພວກເຮົາຄວນ ເວລາເຂົາເຈົ້າຮຽນຈົບມາແລ້ວຫັ້ນ ກໍຄວນໃຫ້ເຂົາເຈົ້າມີວຽກເຮັດເນາະ, ອາດຈະສົ່ງເສີມທາງດ້ານວິຊາຊີບໄດ້ໜຶ່ງບໍ່ ຫຼືວ່າອາດຈະມີບໍລິສັດລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ ຫັ້ນນະ ລັກສະນະເຈລະຈາ ຫຼືວ່າເວົ້າເລື່ອງແຮງງານ ເຂົາເຈົ້າຈົບມາໃຫ້ມັນມີອາຊີບເຮັດ ເຂົາກໍຈັ່ງຊິຢາກຕັ້ງໃຈຮຽນແດ່. ອັນນີ້ຜ່ານມານີ້ ພວກເຮົາມີແຕ່ຜະລິດອອກມາແລ້ວ ມາແລ້ວບໍ່ໄດ້ເຮັດວຽກເຮັດງານເນາະ, ຈຳນວນໜຶ່ງກໍນອນຢູ່ຊື່ໆ. ເຊິ່ງວ່າບັດນີ້ພໍ່ແມ່ເບິ່ງ ໂອ້ ອ້າຍຈົບມາແລ້ວກໍບໍ່ໄດ້ເຮັດຫຍັງ ນ້ອງກໍຈັກຊິໄປຮຽນເຮັດຈັ່ງໃດ? ອັນນີ້ກໍໄດ້ຕັ້ງບັນຫາກັນຢູ່ເນາະ. ອັນນີ້ບັນຫານີ້ກໍຄິດວ່າ ຖ້າວ່າເຮົາມີແຜນຈັດສັນລະອຽດຫັ້ນນະ ວ່າປີນີ້ຊິມີໂກຕາວິຊາຊີບດ້ານນີ້ເທົ່າໃດ, ເລື່ອງການບໍລິການການທ່ອງທ່ຽວນີ້ເທົ່າໃດ, ເລື່ອງອື່ນໆນີ້ເທົ່າໃດ, ເພາະເຮົາຍັງບໍ່ທັນໄດ້ມີແຜນລະອຽດນະ ປະສານສົມທົບກັບຜູ້ປະກອບການຫັ້ນນະ. ປັດຈຸບັນນີ້ກໍຕ້ອງການຫຼາຍຢູ່ ແຕ່ວ່າແຮງງານພວກເຮົາບັດໜີອອກໄປຕ່າງປະເທດເປັນຈຳນວນຫຼາຍ. ຖ້າເຮົາບໍ່ແກ້ບັນຫາໂຕນີ້ນີ້ ພວກເຮົາຊິມີບັນຫາເນາະ ກ່ຽວກັບການຂາດແຮງງານຢູ່ພາຍໃນຂອງພວກເຮົາ. ອັນນີ້ກໍຢາກຂໍແລກປ່ຽນເນາະ ບາງທັດສະນະ ຄິດວ່າຄັນວ່າເຮົາເຮັດໄດ້ຄືແນວນັ້ນ ຈັ່ງຊິດຶງດູດຈິດໃຈໃຫ້ເຂົາເຈົ້າຫັ້ນມາເຂົ້າໂຮງຮຽນໃຫ້ມັນຫຼາຍ ແລ້ວກໍຕັ້ງໃຈຮຽນຕື່ມເນາະ. ອັນນັ້ນອັນໜຶ່ງ. ອັນສອງມາ ກໍຢາກໃຫ້ເບິ່ງງານຜູ້ໃດທີ່ຮຽນດີຮຽນເກັ່ງຫັ້ນນະ ໃບປະກາດແດງບໍ ຫຼືວ່າຈົບປະລິນຍາເອກບໍ ປະລິນຍາໂທ ໂດຍສະເພາະປະລິນຍາເອກ ຫຼືວ່າຜູ້ທີ່ຮຽນເກັ່ງຫັ້ນນະ ຈົບມາແລ້ວເຮົາກໍຄິດວ່າຄວນຈັດວິຊາໃຫ້ເຂົາເນາະ. ອັນນີ້ຈົບປະລິນຍາເອກ ໃບປະກາດແດງມາ ພັດບໍ່ມີວຽກເຮັດ ມັນກໍຢາກທໍ້ຖອຍໃຈເດ້ ພໍ່ແມ່ຜູ້ສົ່ງເສີມເນາະ ຫັ້ນນະ. ໄດ້ໄປຊອກວຽກເຮັດກໍຍາກເນາະ ບວກໃສ່ສະພາບເສດຖະກິດຄືປັດຈຸບັນນີ້ກໍແຮ່ງຫຍຸ້ງຍາກຕື່ມໄປອີກເນາະ. ອັນນັ້ນຂ້າພະເຈົ້າຄິດວ່າ ອັນນີ້ກໍພວກເຮົາກໍຄວນໄດ້ເອົາໃຈໃສ່ ໃຫ້ບຸລິມະສິດເຂົາເຈົ້າເນາະ.